ເຮໂລ ສະບາຍດີທຸກຄົນ. ແມ່ແກ້ວຊິພາມາເກັບຜັກຊຸບເນາະ. ອັນນີ້ຈະເປັນໜ້າຕາຂອງຜັກຊຸບທີ່ເກີດຕາມສວນ ຕາມໜານຜັກ. ອັນນີ້ເປັນຜັກທີ່ເກີດຕາມທຳມະຊາດເນາະ ກໍຄືບໍ່ໄດ້ປູກ. ເວລາເຮົາເຮັດສວນຜັກ ແລະ ຜັກພວກແບບນີ້ເນາະ ຈະເກີດຕາມໜານຜັກ. ແຊບເນາະ ຜັກປະເພດແບບນີ້ ເວລານຳໄປຊຸບຫັ້ນນະ. ອັນນີ້ຈະເປັນຜັກກາບປີ ຫຼືວ່າຜັກໄຜ່ ມີໃຜເຄີຍກິນແດ່? ອັນນີ້ໜ້າຕາຂອງຜັກໄຜ່ກໍຈະເປັນແບບນີ້. ເວລາເດັດເນາະ ກໍຈະເດັດງ່າຍໆ ເດັດເອົາປະມານແບບນີ້. ແລະ ອັນນີ້ກໍຈະເປັນຜັກກ້ານຕັນໂຕນີ້. ໂຕນີ້ກໍຊຸບແຊບຄືກັນ. ໂຕນີ້ໃສ່ເອາະໃສ່ອ່ອມກໍໄດ້ ໂຕນີ້ນະ ຜັກກ້ານຕັນໂຕນີ້. ໂຕນີ້ກໍຊຸບແຊບ. ຜັກພວກນີ້ເນາະ ເວລາເຮັດສວນຜັກ ເຮັດໜານຜັກຈັ່ງຊີ້ຫັ້ນນະ ແລ້ວມັນຈະເກີດແຊມຂຶ້ນມານຳໜານຜັກ. ເວລາເອົາໄປຊຸບປະສົມກັນຫຼາຍໆຢ່າງເນາະ ຈະແຊບ. ຜັກໄຜ່ ຫຼືວ່າຜັກກາບປີ ບາງບ່ອນຈະຮ້ອງຜັກໄຜ່ ແຕ່ແມ່ແກ້ວຈະລຶງຮ້ອງຜັກກາບປີຫຼາຍກວ່າໂຕນີ້. ເກີດຫຼາຍໆ ງາມໆເລີຍ ເຫັນບໍ່? ບັກຫຼາຍໆເລີຍເດ້ນີ້ ພຸ້ນນະ ແມ່ນໝົດນີ້ ແມ່ນໝົດເລີຍນີ້. ອັນນີ້ເພິ່ນຈະເຮັດຜັກຄັງຜັກຕຳນິນຢູ່ທາງເທິງ ຈະເປັນຜັກຄັງຜັກຕຳນິນ ເປັນສວນຜັກຕຳນິນ. ແລະ ຢູ່ທາງກອງເນາະ ພວກຜັກໄຜ່ຜັກກາບປີນີ້ກໍຈະເກີດເຕັມເລີຍ. ຜັກຊຸບກໍມີຫຼາຍໆຊະນິດ ແຕ່ແມ່ແກ້ວຈະມັກກິນຜັກຊຸບປະເພດນີ້ຫຼາຍກ່ອນເປັນສ່ວນໃຫຍ່ ເພາະວ່າແຊບດີເນາະ ມັນອ່ອນ ແລະວ່າເວລາເອົາໄປລວກກໍລວກບໍ່ດົນຫັ້ນນະ. ຜັກພວກແນວນີ້ເຫັນບໍ່ ອ່ອນໆງາມໆ ເກີດຕາມທຳມະຊາດ ນຳໄປຊຸບນີ້ແຊບສຸດໆເລີຍ. ຍັງມີຫຼາຍຢ່າງເນາະ ກໍຈະເກັບໂຊນຜັກໄຜ່ນີ້ໄປກ່ອນ ເກັບເອົາຜັກໄຜ່ນີ້ໄປກ່ອນ. ຜັກກ້ານຕັນ ກ້ານຕັນກໍງາມໆແຫຼະ. ສຽງໄກ່ຮ້ອງຕອກໆ ຕອກໆຢູ່. ນີ້ ຜັກກ້ານຕັນຍອດມັນງາມໆເລີຍ. ເກີດເປັນພຸ່ມເລີຍຜັກກ້ານຕັນ. ແລະ ນີ້ເປັນຜັກຄາດ ທຸກຄົນເບິ່ງແມ່ ຜັກຄາດນະງາມແທ້ງາມວ່າ. ເອົາຜັກຄາດໃສ່ນຳເນາະ ເວລາເຮັດຊຸບຜັກນະ ແຊບສຸດໆເລີຍ ມີລົດຊາດຫື່ນໜ້ອຍໜຶ່ງ. ເອົາຜັກຄາດໄປປົນໃສ່ນຳ. ຜັກຄາດງາມໆເລີຍ ເບິ່ງແມ່ ປ່າຜັກຄາດ ຂຶ້ນຕາມທຳມະຊາດເດ້ນີ້ ຂຶ້ນເອງ ບໍ່ໄດ້ປູກ. ຜັກຄາດງາມແທ້ງາມວ່າ.